ສະບາຍດີທຸກຄົນ, ດຽວມື້ນີ້ເຮົາຊິມາຣີວິວແຟນກັນ. ບໍ່ແມ່ນເນາະ, ດຽວມື້ນີ້ເຮົາຊິມາປ່ຽນຜ້າເບຣກກັນເນາະ. ສະບາຍດີທ່ານຜູ້ຊົມທຸກຄົນເນາະ, ຢ່າງທີ່ໄດ້ເວົ້າໄປໃນຊ່ວງຕົ້ນຄລິບເນາະ, ດຽວມື້ນີ້ເຮົາຊິມາປ່ຽນຜ້າເບຣກກັນ. ອັນນີ້ກໍຄືປ້ຳເບຣກຫຼັງຂອງເອັມສະແລດເນາະ. ດຽວເຮົາມາເລີ່ມກັນເລີຍ. ອັນດັບແລກໃຫ້ເຮົາຫັນ ໃຊ້ໄຂຄວງແປຫັນນັອດຕົວນີ້ອອກມາ ແລ້ວກໍໃຊ້ຫົກຫຼ່ຽມ ເປັນຫົກຫຼ່ຽມເບີ 5 ຫັນອອກມາ ຫັນອອກມາເລີຍ. ມາເນາະ. ຫຼັງຈາກທີ່ເຮົາຫັນອອກມາແລ້ວເນາະ, ເຮົາກໍສາມາດຖອດອອກມາໄດ້ເລີຍ. ເພາະອັນນີ້ກໍເປັນຜ້າເບຣກທີ່ສອນເພິ່ງປ່ຽນໄປເນາະ, ລອງໃຊ້ໄປແລ້ວຮູ້ສຶກວ່າມັນດ້ານ ກໍເລີຍວ່າປ່ຽນອອກເນາະ. ການທີ່ຜ້າເບຣກດ້ານເນາະ ມັນຈະເຮັດໃຫ້ເວລາເຮົາເບຣກມັນເກີດມີສຽງດັງ ແລ້ວບາງເທື່ອເວລາເຮົາເບຣກມັນອາດຈະເຮັດໃຫ້ເບຣກບໍ່ຢູ່ເນາະ. ດັ່ງນັ້ນຖ້າວ່າເບຣກລົດຜູ້ໃດດ້ານ ເຮົາກໍຕ້ອງໄດ້ປ່ຽນເນາະ ເພາະວ່າເບຣກເນາະເປັນອຸປະກອນທີ່ສຳຄັນຂອງລົດເນາະ. ຫຼັງຈາກທີ່ເຮົາເອົາຕົວເກົ່າອອກມາແລ້ວເນາະ ເຮົາກະໃສ່ຜ້າເບຣກໃໝ່ເຂົ້າໄປເລີຍເນາະ. ຜ້າເບຣກນີ້ຈະເປັນຍີ່ຫໍ້ຫຍັງກໍໄດ້ ຂໍແຕ່ວ່າໃຫ້ມັນຖືກກັບປ້ຳຂອງເຮົາເນາະ ແລ້ວກະທີ່ສຳຄັນໃສ່ໄປແລ້ວມັນຕ້ອງບໍ່ດ້ານອີກ. ແກະອອກມາເລີຍເນາະ. ແຜ່ນນີ້ເນາະ ເຮົາຈະໃສ່ເຂົ້າມາຂ້າງໃນນີ້. ໂອເຄ ໃສ່ເຂົ້າໄປເລີຍ. ໃສ່ຍາກໜ້ອຍໜຶ່ງ ດັນເຂົ້າໄປນີ້. ແລ້ວແຜ່ນນີ້ເຮົາກໍຈະໃສ່ເຂົ້າມາທາງຫຼັງເນາະ. ສັງເກດມັນຈະເຂົ້າລັອກນີ້ເນາະ. ໂອເຄ ໂອເຄ ຫຼັງຈາກນັ້ນເຮົາກໍເອົານັອດທີ່ເຮົາຫັນອອກມາໃສ່ຄືນເຂົ້າໄປ ແລ້ວກໍຫັນເຂົ້າໄປເນາະ. ເວລາຫັນຕ້ອງຫັນໃຫ້ແໜ້ນໆ ດຽວມັນຫຼຸດ. ຫັນເຂົ້າໄປໃຫ້ແໜ້ນໆເລີຍທ່ານຜູ້ຊົມ ເຂົ້າໄປ. ເຂົ້າໄປແໜ້ນໆ. ຫຼັງຈາກນັ້ນເຮົາກໍໃສ່ຕົວນີ້ເຂົ້າໄປ ເປັນອັນວ່າແລ້ວເນາະ. ກໍມີແຕ່ພຽງເທົ່ານີ້ເນາະ ງ່າຍໆເນາະ ສຳລັບການປ່ຽນເບຣກຫຼັງເອັມສະແລດເນາະ. ຖ້າວ່າຫາກຜູ້ໃດແບບຂີ້ຄ້ານໄປຖ້າຢູ່ຮ້ານບໍ ຫຼືວ່າຊື້ມາເຮັດເອງເນາະ ກໍສາມາດເອົາວິທີນີ້ໄປໃຊ້ໄດ້ເນາະ. ກໍຈົບກັນພຽງເທົ່ານີ້ເນາະ ສຳລັບຄລິບນີ້. ຂອບໃຈເນາະ ກໍຝາກກົດຕິດຕາມ ກົດໄລ ກົດແຊແດ່ເດີ ແລະ ຢ່າລືມກົດປຸ່ມຊັບສະໄຄຣບ໌ ແລະ ກົດປຸ່ມກະດິ່ງໄວ້ພ້ອມ ເພື່ອຈະບໍ່ໄດ້ພາດຄລິບໃໝ່ໆຈາກຊ່ອງຂອງເຮົາເນາະ. ຂອບໃຈ ບາຍບາຍ.